ຊີວິດຄູ່ ຈະຫາໃສມາທຽມຄູ່. ສະບາຍດີທ່ານຜູ້ຊົມທີ່ເຄົາລົບ. ມື້ນີ້ທາງລາຍການເມືອງຄຳວັນນີ້ ຂໍນຳພາບັນດາທ່ານຜູ້ຊົມມາຮັບຊົມຮັບຟັງພິທີສະເຫຼີມສະຫຼອງວັນຄູແຫ່ງຊາດ ວັນທີ 7 ຕຸລາ ຄົບຮອບ 30 ປີ ຢູ່ທີ່ໂຮງຮຽນ ມ.ປາຍ ຈອມທອງ ເມືອງຄຳ ແຂວງຊຽງຂວາງ. ໃນຕອນເຊົ້າວັນທີ 5 ຕຸລາ 2024 ຢູ່ທີ່ໂຮງຮຽນ ມ.ປາຍ ຈອມທອງ ເມືອງຄຳ ແຂວງຊຽງຂວາງ ໄດ້ມີພິທີຈັດກິດຈະກຳເນື່ອງໃນໂອກາດສະເຫຼີມສະຫຼອງວັນຄູແຫ່ງຊາດ ວັນທີ 7 ຕຸລາ ຄົບຮອບ 30 ປີຂຶ້ນ. ໂຮງຮຽນ ມ.ປາຍ ຈອມທອງ ເມືອງຄຳ ແຂວງຊຽງຂວາງ ມີຄູອາຈານທັງໝົດ 44 ຄົນ, ຍິງ 26 ຄົນ, ຄູປະລິນຍາຕີ 35 ຄົນ, ຍິງ 18 ຄົນ, ຄູຊັ້ນສູງ ເກົ້າຄົນ, ຍິງ ແປດຄົນ, ມີນັກຮຽນທັງໝົດ 407 ຄົນ, ຍິງ 204 ຄົນ. ເນື່ອງໃນໂອກາດສະເຫຼີມສະຫຼອງວັນຄູແຫ່ງຊາດ ວັນທີ 7 ຕຸລາ ຄົບຮອບ 30 ປີນີ້, ທາງໂຮງຮຽນ ມ.ປາຍ ຈອມທອງ ໄດ້ຈັດກິດຈະກຳວັນຄູແຫ່ງຊາດຂຶ້ນ ໂດຍການໃຫ້ກຽດເປັນປະທານຂອງທ່ານ ວັນໄຊ ອິນປັນຍາ ກຳມະການປະຈຳພັກເມືອງ, ຮອງເຈົ້າເມືອງເມືອງຄຳ ແຂວງຊຽງຂວາງ, ມີທ່ານ ສະຫງ່າ ບຸດຕະຍາ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາ, ທ່ານ ທະນົງສັກ ທອງສະຫວັນ ອຳນວຍການໂຮງຮຽນ ມ.ປາຍ ຈອມທອງ ພ້ອມດ້ວຍຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມ. ໃນພິທີດັ່ງກ່າວ, ທ່ານອາຈານ ທະນົງສັກ ທອງສະຫວັນ ອຳນວຍການໂຮງຮຽນ ມ.ປາຍ ຈອມທອງ ກໍໄດ້ເລົ່າເຖິງມູນເຊື້ອ ແລະ ປະຫວັດຄວາມເປັນມາຂອງນາຍຄູຄຳ, ເຊິ່ງບາງຕອນທ່ານໄດ້ກ່າວດັ່ງນີ້. ການຕໍ່ສູ້ໄດ້ດຳເນີນໄປຢ່າງຮຸນແຮງ. ຄູຄຳໄດ້ຖືກຝຣັ່ງຈັບ ແລະ ນຳຕົວໄປຂັງຢູ່ຄຸກ. ພາຍຫຼັງຖືກຄຸມຂັງຢູ່ວຽງຈັນຢ່າງຮຸນແຮງ, ນາຍຄູຄຳໄດ້ໂຕນອອກຈາກຄຸກ ແລ້ວຂ້າມປະເທດໄທ ແລະ ເສຍຊີວິດຍ້ອນພະຍາດຂອງເພິ່ນ ຢູ່ທີ່ວັດສີຫາລາມ ປະເທດໄທ. ໃນພິທີດັ່ງກ່າວ, ຄະນະຈັດຕັ້ງພິທີກໍໄດ້ຂຶ້ນອ່ານບົດສະຫຼຸບລາຍງານ ແລະ ຂໍ້ຕົກລົງຂໍ້ແຂ່ງຂັນຂອງຂະແໜງການສຶກສາ ຢູ່ໂຮງຮຽນ ມ.ປາຍ ຈອມທອງ ເມືອງຄຳ ແຂວງຊຽງຂວາງ ໃນສົກ 2023 ຫາ 2024 ເຊິ່ງສາມາດຈັດປະເພດຄູທີ່ເຄື່ອນໄຫວວຽກງານໄດ້ປະເພດດັ່ງນີ້. ປະເພດດີເລີດມີ 35 ຄົນ, ຍິງ 18 ຄົນ, ປະເພດດີມີເກົ້າຄົນ, ຍິງແປດຄົນ. ດ້ານຜົນສຳເລັດຂອງການຮຽນການສອນ, ຊັ້ນ ມ.5 ຕົ້ນປີມີນັກຮຽນ 148 ຄົນ, ຍິງ 75 ຄົນ, ທ້າຍປີມີໜ້າສອບເສັງ 132 ຄົນ, ຍິງ 70 ຄົນ, ສອບເສັງໄດ້ 98.48%. ຊັ້ນ ມ.6 ຕົ້ນປີມີນັກຮຽນ 128 ຄົນ, ຍິງ 68 ຄົນ, ທ້າຍປີມີໜ້າສອບເສັງ 119 ຄົນ, ຍິງ 66 ຄົນ, ສອບເສັງໄດ້ 98.32%. ຊັ້ນ ມ.7 ຕົ້ນປີມີນັກຮຽນ 131 ຄົນ, ຍິງ 61 ຄົນ, ທ້າຍປີມີໜ້າສອບເສັງ 128 ຄົນ, ຍິງ 59 ຄົນ, ສອບເສັງໄດ້ 100%. ພາຍຫຼັງສຳເລັດພິທີການແລ້ວ, ທ່ານຮອງອຳນວຍການໂຮງຮຽນ ມ.ປາຍ ຈອມທອງ ແລະ ນ້ອງນັກຮຽນກໍຍັງໄດ້ໃຫ້ສຳພາດກັບລາຍການເມືອງຄຳວັນນີ້ ເນື່ອງໃນໂອກາດສະເຫຼີມສະຫຼອງວັນຄູແຫ່ງຊາດ ວັນທີ 7 ຕຸລາ ຄົບຮອບ 30 ປີ ຢູ່ທີ່ໂຮງຮຽນ ມ.ປາຍ ຈອມທອງ ເມືອງຄຳ ແຂວງຊຽງຂວາງ. ສະບາຍດີ, ຂ້າພະເຈົ້າຊື່ ຍອດແກ້ວ ໄຊຍະທີລາ, ຮອງອຳນວຍການໂຮງຮຽນ ມ.ປາຍ ຈອມທອງ ເມືອງຄຳ ແຂວງຊຽງຂວາງ. ຊັ້ນໃນໂອກາດມື້ນີ້ກໍເປັນໂອກາດດີທີ່ທາງໂຮງຮຽນຂອງເຮົາຈັດງານວັນສະເຫຼີມສະຫຼອງວັນຄູແຫ່ງຊາດ ແລ້ວກໍຊິຂໍເລົ່າຄວາມເປັນມາຂອງວັນຄູແຫ່ງຊາດໂດຍສັງເຂບ. ຄວາມເປັນມາຂອງວັນຄູນີ້ກໍເປັນວັນໜຶ່ງທີ່ມີຄວາມໝາຍຄວາມສຳຄັນທາງດ້ານປະຫວັດສາດຂອງລາວ. ຈຸດປະສົງກໍເພື່ອເຖິງລະນຶກຄວາມຮູ້ບຸນຄຸນເນາະ ຄູທີ່ໄດ້ຮັບການສິດສອນໃຫ້ແກ່ນັກຮຽນ ແລ້ວກະນັກຮຽນມີພໍ່ແມ່ນັກຮຽນເນາະ ອຳນາດການປົກຄອງ ແລ້ວກະນັກຮຽນທີ່ວ່າໄດ້ມາສະເຫຼີມສະຫຼອງເພື່ອລະນຶກເຖິງຄູອາຈານຜູ້ທີ່ວ່າໄດ້ສົ່ງຄວາມຮູ້ໃຫ້ແກ່ນັກຮຽນ. ຂ້າພະເຈົ້າຊື່ ວຽງໄຊ ປະຖຳມະວົງ ເປັນຄູສອນຢູ່ໂຮງຮຽນ ມ.ປາຍ ຈອມທອງ ຕຳແໜ່ງລະແມ່ນຮອງອຳນວຍການໂຮງຮຽນ. ມື້ນີ້ເນື່ອງໃນໂອກາດດີເນາະ ທີ່ທາງໂຮງຮຽນ ມ.ປາຍ ຈອມທອງ ໄດ້ຈັດການສະເຫຼີມສະຫຼອງວັນທີ 7 ຕຸລາ ວັນຄູແຫ່ງຊາດ. ສະນັ້ນ ຄັນເວົ້າເລື່ອງວັນຄູແຫ່ງຊາດ ກະຄືຄູທຸກຄົນຢູ່ໃນໂຮງຮຽນ ມ.ປາຍ ຈອມທອງເນາະ ເວົ້າສະເພາະເວົ້າລວມ ກະຄືຄູໃນທົ່ວປະເທດ ກໍຄືຊິຮູ້ ແລະ ເຂົ້າໃຈດີວ່າກ່ອນຊິມີວັນຄູ ຫຼືວ່າວັນທີ 7 ຕຸລານີ້ເນາະ ແມ່ນເນື່ອງມາຈາກໃນເມື່ອກ່ອນທີ່ປະເທດເຮົາໄດ້ມີການຕໍ່ສູ້ກູ້ຊາດຕ້ານກັບຈັກກະພັດຜູ້ຮຸກຮານເນາະ. ໃນນາມຂ້າພະເຈົ້າກໍເປັນຄູຜູ້ໜຶ່ງທີ່ກຳລັງເຮັດໜ້າທີ່ການສິດສອນຢູ່ໃນປັດຈຸບັນນີ້ເນາະ ຂໍຕາງໜ້າໃຫ້ຄູຢູ່ໃນໂຮງຮຽນ ມ.ປາຍ ຈອມທອງ ເມືອງຄຳ ແຂວງຊຽງຂວາງນີ້ ເວົ້າສະເພາະ ເວົ້າລວມກໍຄືຄູທຸກຄົນ ຢູ່ໃນປະເທດເຮົານີ້ເນາະ ໃຫ້ທຸກຄົນມີຄວາມພາກພູມໃຈຕໍ່ໜ້າທີ່ວຽກງານທີ່ພັກລັດມອບໃຫ້ນີ້ ເປັນວຽກງານທີ່ອັນສະຫງ່າລາສີນີ້ ໃຫ້ທຸກຄົນມີກຳລັງໃຈ ມີຄວາມພາກພູມໃຈ ພ້ອມກັນຕັ້ງໜ້າເຮັດສຳເລັດໜ້າທີ່ອັນສຳຄັນ ແລະ ຍິ່ງໃຫຍ່ຂອງປະເທດຊາດທີ່ມອບໝາຍໃຫ້ນີ້ເນາະ. ສະບາຍດີ, ຂ້າພະເຈົ້າຊື່ອາຈານ ຄຳໄມ ວົງນະລາດ ເປັນຄູສອນຢູ່ໂຮງຮຽນ ມ.ປາຍ ຈອມທອງ ເມືອງຄຳ ແຂວງຊຽງຂວາງ. ມື້ນີ້ຮູ້ສຶກດີໃຈຫຼາຍທີ່ມີໂອກາດໄດ້ເຂົ້າຮ່ວມສະເຫຼີມສະຫຼອງວັນທີ 7 ຕຸລາ ເຊິ່ງເປັນວັນຄູແຫ່ງຊາດ ທີ່ບັນຈົບຄົບຮອບອີກວາລະໜຶ່ງ ແລະກະດີໃຈທີ່ສຸດທີ່ໄດ້ເປັນສ່ວນໜຶ່ງໃນການປະກອບສ່ວນສິດສອນນັກຮຽນຢູ່ໂຮງຮຽນແຫ່ງນີ້ເປັນເວລາຢູ່ 28 ປີ ແລະກະໄດ້ສິດສອນນັກຮຽນຈົບຢູ່ໃນ 28 ລຸ້ນ ທີ່ໄດ້ໄປຮຽນຕໍ່ວິຊາຊີບ ແລະກະເປັນພະນັກງານຂ້າລາຊະການຢູ່ໃນບຸກຄະລາກອນຢູ່ໃນວຽກງານຕ່າງໆ ຢູ່ໃນທົ່ວປະເທດລາວ. ຂ້າພະເຈົ້າຂໍຂອບໃຈນຳການນຳພັກລັດຂັ້ນເທິງທຸກພາກສ່ວນທີ່ໃຫ້ໂອກາດຂ້າພະເຈົ້າໄດ້ເປັນນາຍຄູຈົນມາຮອດມື້ນີ້ ແລະກະຈະຂໍຈົດຈຳບຸນຄຸນຂອງພັກ ຂອງລັດ ຂອງຂັ້ນເທິງທຸກໆຂັ້ນ ທີ 7 ຕຸລາ ໝັ້ນຍືນ. ສະບາຍດີ, ຂ້າພະເຈົ້າເອງຊື່ນາງ ສາຍສົມພອນ ວັນແສງເດືອນ ທີ່ວ່າໄດ້ສັງກັດເປັນຄູສອນຢູ່ໃນໂຮງຮຽນ ມ.ປາຍ ຈອມທອງ ເມືອງຄຳ ແຂວງຊຽງຂວາງ ແລ້ວກະມີຄວາມຮູ້ສຶກພາກພູມໃຈຫຼາຍທີ່ໄດ້ເຂົ້າຮ່ວມກິດຈະກຳໃນວັນທີ 7 ຕຸລາ ວັນຄູແຫ່ງຊາດ ທີ່ວ່າເປັນວັນທີ່ມີຄວາມໝາຍສຳຄັນຂອງຄູລາວເຮົາໃນທົ່ວປະເທດ ເຊິ່ງວ່າຂ້າພະເຈົ້າມີຄວາມຮູ້ສຶກພາກພູມໃຈຫຼາຍທີ່ວ່າ ໄດ້ມາເປັນອາຊີບຄູທີ່ວ່າໄດ້ຖ່າຍທອດ ແລ້ວກະໄດ້ສິດສອນຄວາມຮູ້ຄວາມສາມາດ ແລ້ວກະເສຍສະຫຼະທາງດ້ານເຫື່ອແຮງສະຕິປັນຍາ ທີ່ວ່າສິດສອນລູກຫຼານປະຊາຊົນໃຫ້ມີການພັດທະນາທາງດ້ານຄວາມຮູ້ຄວາມສາມາດ ເພື່ອໄປປະກອບອາຊີບໃນອະນາຄົດ. ສະບາຍດີ, ນ້ອງເອງມີຊື່ວ່າ ນາງ ກຸງຄຳ ວົງລໍຄຳ, ຮຽນຢູ່ຫ້ອງ 71. ມື້ນີ້ກໍຄືແມ່ນວັນຄູແຫ່ງຊາດ, ນ້ອງຮູ້ສຶກພາກພູມໃຈຫຼາຍທີ່ໄດ້ເປັນນັກຮຽນຢູ່ໃນໂຮງຮຽນແຫ່ງນີ້. ນ້ອງຢາກຂອບໃຈຄູອາຈານທີ່ສິດສອນນ້ອງມາ ດ້ວຍຄວາມຂອບອົກຂອບໃຈຄູອາຈານ ສິດສອນໃຫ້ເປັນຄົນດີຂອງສັງຄົມ. ສະບາຍດີ, ນ້ອງມີຊື່ວ່າ ນາງແກ້ມ, ສັງກັດຢູ່ຫ້ອງ ມ.7, ຮຽນຢູ່ໂຮງຮຽນ ມ.ປາຍ ຈອມທອງ ເມືອງຄຳ ແຂວງຊຽງຂວາງ. ເນື່ອງໃນໂອກາດວັນທີ 7 ຕຸລາ, ນ້ອງມີຄວາມຮູ້ສຶກ ແລະກະຕື່ນເຕັ້ນຫຼາຍ ເພາະວ່າປີນີ້ຫັ້ນໄດ້ຈັດວັນຄູຢູ່ໃນໂຮງຮຽນຂອງພວກເຮົາ, ມີທັງຂະແໜງການອື່ນໆ, ຫ້ອງການອື່ນໆ ໄດ້ມາເຂົ້າຮ່ວມ ແລະກະນັກຮຽນຈຳນວນຫຼາຍມາທຸກຄົນມາເຂົ້າຮ່ວມໃຫ້ຂອງຂວັນອາຈານ. ນ້ອງຂໍຂອບໃຈຄູອາຈານທຸກຄົນ ເພາະວ່າປີນີ້ນ້ອງໄດ້ຮຽນຢູ່ໃນຊັ້ນປີສຸດທ້າຍ ແລະກະຮຽນຢູ່ນີ້ມາໃນ 3 ປີແລ້ວ. ນ້ອງມີຄວາມສຸກ, ມີຄວາມຮູ້, ໄດ້ຮູ້ຫຼາຍສິ່ງຫຼາຍຢ່າງໃນ 3 ປີນີ້ ແລະກະນ້ອງຂໍຂອບໃຈອາຈານທີ່ສິດສອນນ້ອງມາຕະຫຼອດ. ສະບາຍດີ, ນ້ອງຊື່ນາງ ພິກສະໄໝ, ນັກຮຽນຊັ້ນ ມ.5 ຫ້ອງ 53 ໂຮງຮຽນ ມ.ປາຍ ຈອມທອງ ເມືອງຄຳ ແຂວງຊຽງຂວາງ. ນ້ອງຮູ້ສຶກເປັນກຽດ ແລະ ດີໃຈຫຼາຍທີ່ໄດ້ເຂົ້າຮ່ວມພິທີນີ້, ເຊິ່ງວັນຄູແຫ່ງຊາດໄດ້ລະນຶກເຖິງຄຸນງາມຄວາມດີຂອງຄູອາຈານ ແລະ ສະແດງເຖິງນ້ຳໃຈຂອງຄູທີ່ອຸທິດຕໍ່ປະເທດຊາດ. ຂໍອວຍພອນໄຊຕາງໜ້ານັກຮຽນທຸກຄົນ ແລະ ສ່ວນໂຕນ້ອງເອງ ໃຫ້ກັບການນຳ ແລະ ຄູອາຈານ ເວົ້າລວມ, ເວົ້າສະເພາະໂຮງຮຽນ ມ.ປາຍ ຈອມທອງ, ຈົ່ງໃຫ້ມີສຸຂະພາບແຂງແຮງ, ຄວາມເຈັບຢ່າໄດ້, ຄວາມໄຂ້ຢ່າມີ, ປະສົບຜົນສຳເລັດຕໍ່ວຽກງານດ້ານຕ່າງໆ. ໃນຕອນທ້າຍ, ທາງທີມງານລາຍການເມືອງຄຳວັນນີ້ ກໍຂໍອວຍພອນໄຊໃຫ້ການນຳ, ຄະນະອຳນວຍການໂຮງຮຽນ, ຄູອາຈານ ແລະ ນ້ອງນັກຮຽນທຸກໆຄົນ, ທຸກໆທ່ານ ຈົ່ງປະສົບແຕ່ຜົນສຳເລັດໃນໜ້າທີ່ວຽກງານ, ມີສຸຂະພາບພະລານາໄມທີ່ແຂງແຮງ, ສືບຕໍ່ພາລະບົດບາດຂອງຄູທີ່ເປັນແມ່ພິມຂອງຊາດໃຫ້ຈະເລີນກ້າວໜ້າຕະຫຼອດໄປ.